ວັນທີ 20 ມີນານີ້ ທີ່ຫ້ອງປະຊຸມສູນການສຶກສານອກໂຮງຮຽນຂອງແຂວງ, ໂຮງຮຽນມັດທະຍົມສຶກສາຕອນປາຍຫ້ວຍຊາຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ສຳເລັດການສອບເສັງຄັດເລືອກນັກຮຽນເກັ່ງ ຊັ້ນມັດທະຍົມສຶກສາຕອນຕົ້ນ ຂັ້ນ ມ.4 ແລະ ຕອນປາຍ ຂັ້ນ ມ.7 ປະຈຳສົກຮຽນ 2016-2017 ໂດຍການເປັນປະທານຂອງທ່ານ ຍີ່ຄຳ ບຸນອິນທີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ມີຄະນະຮັບຜິດຊອບການສອບເສັງທີ່ມາຈາກຫ້າເມືອງ ພ້ອມດ້ວຍນັກສອບເສັງເຂົ້າຮ່ວມ. ໂອກາດນີ້ ທ່ານ ຍີ່ຄຳ ບຸນອິນທີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ກ່າວວ່າ ການສອບເສັງໃນຄັ້ງນີ້ ນອກຈາກຈະເປັນການສອບເສັງຄັດເລືອກນັກຮຽນເກັ່ງລະດັບແຂວງ ເພື່ອເປັນຕົວແທນຂອງແຂວງເຂົ້າຮ່ວມການສອບເສັງນັກຮຽນເກັ່ງລະດັບຊາດແລ້ວ, ກໍຍັງເປັນການໃຫ້ໂອກາດນັກຮຽນດີຮຽນເກັ່ງໄດ້ສະແດງອອກດ້ານພອນສະຫວັນ, ດ້ານຄວາມຮູ້ຄວາມສາມາດ, ຫົວຄິດປະດິດສ້າງຂອງຕົນ ເພື່ອຍາດແຍ່ງເອົາບຸລິມະສິດເຂົ້າຮຽນຕໍ່ໂຮງຮຽນພອນສະຫວັນທີ່ກົມມັດທະຍົມສຶກສາກຳນົດໄວ້ ສຳລັບ ມ.4 ແລະ ເຂົ້າຮຽນຕໍ່ມະຫາວິທະຍາໄລແຫ່ງຊາດ ຕາມແຜນນະໂຍບາຍບຸລິມະສິດຂອງລັດຖະບານ ສຳລັບ ມ.7 ເພື່ອຈັດຕັ້ງບຸກທະລຸສີ່ດ້ານຂອງຂະແໜງການສຶກສາ, ໂດຍສະເພາະດ້ານການພັດທະນາຊັບພະຍາກອນມະນຸດ ແລະ ຕັ້ງໜ້າປະຕິບັດເນື້ອໃນສາມຂໍ້ແຂ່ງຂັນຢູ່ຖັນແຖວໂຮງຮຽນ, ເປັນຕົ້ນແມ່ນສ້າງຂະບວນການແຂ່ງຂັນສອນດີສອນເກັ່ງ, ແນໃສ່ປັບປຸງ ແລະ ພັດທະນາຄຸນນະພາບການສຶກສາຂອງແຂວງບໍ່ແກ້ວ ໃຫ້ນັບມື້ນັບດີຂຶ້ນເປັນກ້າວໆ. ການສອບເສັງຄັດເລືອກນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບແຂວງໃນສົກຮຽນນີ້ ມີນັກສອບເສັງຂັ້ນ ມ.4 ທີ່ເປັນຕົວແທນມາຈາກຫ້າເມືອງ ຈຳນວນ 20 ຄົນ, ຍິງຫົກຄົນ, ທີ່ເປັນຕົວແທນໃຫ້ແກ່ນັກຮຽນຂັ້ນ ມ.4 ຈຳນວນ 2,905 ຄົນ ແລະ ມີນັກສອບເສັງຂັ້ນ ມ.7 ທີ່ມາຈາກໂຮງຮຽນ ມ.ປາຍໜຶ່ງແຫ່ງ ແລະ ໂຮງຮຽນມັດທະຍົມສົມບູນ 18 ແຫ່ງ, ເອກະຊົນໜຶ່ງແຫ່ງ ຈຳນວນ 76 ຄົນ, ຍິງ 25 ຄົນ ທີ່ເປັນຕົວແທນໃຫ້ແກ່ນັກຮຽນຂັ້ນ ມ.7 ຈຳນວນ 1,546 ຄົນ ທີ່ເຂົ້າຮ່ວມສອບເສັງໃນສີ່ວິຊາຫຼັກຄື ວິຊາຄະນິດສາດ, ວິຊາພາສາລາວວັນນະຄະດີ, ວິຊາຟີຊິກສາດ ແລະ ວິຊາເຄມີສາດ. ຜ່ານຈາກການສອບເສັງ ແລະ ກວດບົດສອບເສັງຕົວຈິງຂອງນ້ອງນັກຮຽນ ສາມາດສະຫຼຸບ ແລະ ຄັດເລືອກໄດ້ນ້ອງນັກຮຽນທີ່ໄດ້ຮັບລາງວັນໃບຍ້ອງຍໍຂອງທ່ານຫົວໜ້າພະແນກສຶກສາທິການ ແລະ ກິລາແຂວງ ແລະ ທັງເປັນຕົວແທນຂອງແຂວງເພື່ອເຂົ້າຮ່ວມການສອບເສັງນັກຮຽນເກັ່ງຂັ້ນ ມ.4 ແລະ ຂັ້ນ ມ.7 ລະດັບຊາດ. ຂັ້ນ ມ.4 ວິຊາຄະນິດສາດ ໄດ້ແກ່ ທ້າວ ເຢຍຮາ ເຊັງລີຮາ ຈາກໂຮງຮຽນ ມສ ປຸງລາດ ເມືອງຜາອຸດົມ, ວິຊາພາສາລາວວັນນະຄະດີ ນາງ ສຸທິດາ ພອນປັນຍາທອງ ຈາກໂຮງຮຽນ ມສ ນ້ຳເກິ່ງ ເມືອງຕົ້ນເຜິ້ງ, ວິຊາຟີຊິກສາດ ທ້າວ ລາວຈໍ ຈາກໂຮງຮຽນ ມສ ທົ່ງແສງຈັນ ເມືອງຫ້ວຍຊາຍ ແລະ ວິຊາເຄມີສາດ ທ້າວ ສຸລິເດດ ຈັງ ຈາກໂຮງຮຽນ ມສ ນ້ຳຍູ້ ເມືອງເມິງ. ສ່ວນຂັ້ນ ມ.7 ວິຊາຄະນິດສາດ ໄດ້ແກ່ ທ້າວ ເຢຍທໍ ຈາກ ມສ ສັນຕິພາບ ເມືອງຫ້ວຍຊາຍ, ວິຊາພາສາລາວວັນນະຄະດີ ນາງ ບົວລີ ທຳມະແສງ ຈາກ ມສ ນ້ຳເກິ່ງ ເມືອງຕົ້ນເຜິ້ງ, ວິຊາຟີຊິກສາດ ທ້າວ ພອນສີ ໄຊອິນສຸກ ຈາກ ມສ ປຸງລາດ ເມືອງຜາອຸດົມ ແລະ ວິຊາເຄມີສາດ ທ້າວ ເຮີລີ ເຈີຈື ຈາກ ມສ ປຸງລາດ ເມືອງຜາອຸດົມ. ສຳລັບການຈັດປະເພດ ແມ່ນຈັດຕາມລຳດັບຄະແນນ ຄື ປະເພດ 1 ຄະແນນ 9 ຫາ 10 ມີສູນຄົນ, ປະເພດ 2 ຄະແນນ 7 ຫາ 8 ມີສາມຄົນ ແລະ ປະເພດ 3 ຄະແນນ 5 ຫາ 6 ມີສາມຄົນ. ໃຫ້ກຽດມອບລາງວັນໃບຢັ້ງຢືນ ແລະ ໃບຍ້ອງຍໍໃຫ້ແກ່ນ້ອງນັກຮຽນທີ່ສອບເສັງໄດ້ຕາມເງື່ອນໄຂດັ່ງກ່າວ ຂອງທ່ານ ຍີ່ຄຳ ບຸນອິນທີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ໃນພິທີຍັງໄດ້ຮັບຟັງການໂອ້ລົມຈາກຮອງຫົວໜ້າພະແນກ, ທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ກັບນັກຮຽນທີ່ສອບເສັງໄດ້ແຕ່ລະປະເພດ, ພ້ອມທັງໄດ້ເນັ້ນໜັກໃຫ້ຄູອາຈານສອນທຸກຄົນເອົາໃຈໃສ່, ທຸ່ມເທເຫື່ອແຮງສະຕິປັນຍາເຂົ້າໃສ່ການສິດສອນ ແລະ ສົ່ງຄວາມຮູ້ໃຫ້ແກ່ນ້ອງນັກຮຽນ, ໂດຍສະເພາະແມ່ນການບຳລຸງນັກຮຽນເກັ່ງທີ່ເປັນຕົວແທນຂອງແຂວງເຂົ້າຮ່ວມການແຂ່ງຂັນລະດັບຊາດຢ່າງເອົາຈິງເອົາຈັງ. ແຈ້ງໃຫ້ຜູ້ປົກຄອງຮັບຮູ້ ແລະ ຊ່ວຍກະຕຸກຊຸກຍູ້ລູກຂອງຕົນເອງໃຫ້ຄົ້ນຄວ້າຮ່ຳຮຽນໃຫ້ຫຼາຍຂຶ້ນກວ່າເກົ່າ. ແຕ່ລະໂຮງຮຽນຕ້ອງໄດ້ເອົາໃຈໃສ່ສອບເສັງຄັດເລືອກນັກຮຽນເກັ່ງແຕ່ລະເດືອນ ແລະ ເປັນປະຈຳ ເພື່ອເຮັດໃຫ້ນັກຮຽນທີ່ມີຄວາມສາມາດ ແລະ ເກັ່ງແທ້ ພ້ອມທັງແຂ່ງຂັນກັນປະຕິບັດຕາມຫ້າຫຼັກມູນຂອງການສຶກສາ ແລະ ສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ແລະ ກິລາວາງອອກ ໃຫ້ປາກົດຜົນເປັນຈິງໃນແຕ່ລະໄລຍະ. ນີ້ກໍເພື່ອເປັນການວັດແທກ ແລະ ປະເມີນຄຸນນະພາບການຮຽນການສອນຂອງຄູອາຈານ ແລະ ນັກຮຽນ, ເພື່ອໃຫ້ຄູອາຈານສອນໄດ້ແຂ່ງຂັນກັນສອນດີສອນເກັ່ງ ລະຫວ່າງໂຮງຮຽນກັບໂຮງຮຽນ, ເພື່ອສ້າງໂອກາດໃຫ້ແກ່ນ້ອງນັກຮຽນຜູ້ທີ່ມີພອນສະຫວັນ ຮຽນດີ ຮຽນເກັ່ງ ໃນແຕ່ລະໂຮງຮຽນ ມາທົດສອບຄວາມຮູ້ຄວາມສາມາດຂອງຕົນເອງ ແລະ ເພື່ອເປັນການຄັດເລືອກເອົານັກຮຽນທີ່ມີພອນສະຫວັນຮຽນດີ ຮຽນເກັ່ງ ເພື່ອເປັນຕົວແທນຂອງແຂວງ ໄປເຂົ້າຮ່ວມການແຂ່ງຂັນສອບເສັງນັກຮຽນເກັ່ງຂັ້ນ